ບາຍດີທຸກຄົນ. ທຸກຄົນເຊື່ອບໍ່ ບ່າວຕ້ອງເພັດເວົ້າວ່າ ຄັນບໍ່ໄດ້ຫຼາຍກໍຕ້ອງໄດ້ໜ້ອຍ, ໜ້ອຍແທ້ກໍຕ້ອງໄດ້ຕົວໜຶ່ງເນາະ. ແຕ່ຕອນນີ້ຂ້ອຍໃສ່ຢູ່ນີ້ ໄດ້ແລ້ວທຸກຄົນ ນີ້ ສີ່ໂຕ ເຫັນບໍ່ ນີ້ ສຸດຍອດ ນີ້. ສະບາຍດີທຸກຄົນ ອັນນີ້ກໍຈະເປັນປູ່ຂ້ອຍເອງເນາະ ເພິ່ນກໍກຳລັງຊິອອກນາທຸກຄົນ. ຕອນນີ້ບ່າວທອງເພັດກະກຽມແລ້ວເນາະ ຂາຍເຄື່ອງຂອງແລ້ວ. ນີ້ຈະເປັນທຳມະຊາດນ້ຳເຊລະນອງບ້ານເຮົາ ມ່ວນຫຼາຍເນາະ ອຸດົມສົມບູນ. ທຸກຄົນ ເປັນຕາມ່ວນຫຼາຍ ເຫັນບໍ່? ສຸດຍອດ. ເອົາ ທຸກຄົນ ຈະໄດ້ກະໄປໃສ່ມອງນຳກັນເລີຍເນາະ. ຕອນນີ້ກະກຳລັງເດີນທາງທຸກຄົນ. ຄືຊິໜາວແຮງແຫຼະເນາະ. ອາກາດໜາວໆແທ້ມື້ນີ້ທຸກຄົນ ບໍ່ແດດເລີຍ. ນີ້ທຸກຄົນ ມ່ວນຫຼາຍ. ປາໂນ ຈະເປັນພູ ເຫັນບໍ່? ພູບ້ານຂ້ອຍເຄີຍເຮັດໄຮ່ແຫຼະທຸກຄົນ. ວ້າ ສຸດຍອດຫຼາຍເນາະ. ນີ້ເຫັນບໍ່? ເຫັນບໍ່? ອ້າຍໃສ່ມອງ ເຂົາກະໃສ່ມອງ ຕີມອງແບບວ່າຂີ່ເຮືອພ້ອມເນາະ. ມອງກະບັກໃຫຍ່ໆໜຶ່ງທຸກຄົນເນາະ ແຕ່ຂ້ອຍກະມອງນ້ອຍ ກໍເລີຍກະລົງເອົາເນາະທຸກຄົນເນາະ. ເພິ່ນກະໃສ່ມອງ ເຫັນບໍ່? ຢູ່ໄກພຸ້ນເນາະ. ນີ້ຈະເປັນທຳມະຊາດບ້ານເຮົາ. ເອົາເລີຍ ໄປເລີຍທຸກຄົນ. ນີ້ທຸກຄົນ ນີ້ຢູ່ນີ້ ບ່າວເພັດທີ່ໃສ່ມອງນີ້ ນີ້ ເຫັນບໍ່? ນີ້ໆເນາະ ຢູ່ບ້ານນີ້ແຫຼະ ເຫັນບໍ່? ນີ້ ເບິ່ງອ້າຍນີ້ ເຫັນເຂົາໃສ່ມອງແບບວ່າຂີ່ເຮືອພ້ອມເນາະ. ວ້າ ສຸດຍອດ ບັນຍາກາດມື້ນີ້ ໂອ້ຍ ໜາວແຮງແທ້ວະ. ເອົາ ຈັ່ງໃດກະໄປເບິ່ງນຳກັນເລີຍທຸກຄົນ. ດີທຸກຄົນ. ທຸກຄົນເຊື່ອບໍ່ ບ່າວທອງເພັດເວົ້າວ່າ ຄັນບໍ່ໄດ້ຫຼາຍກໍຕ້ອງໄດ້ໜ້ອຍ, ໜ້ອຍແທ້ກໍຕ້ອງໄດ້ໂຕໜຶ່ງເນາະ. ແຕ່ຕອນນີ້ຂ້ອຍໃສ່ຢູ່ນີ້ ໄດ້ແລ້ວທຸກຄົນ. ນີ້ ສີ່ໂຕ ເຫັນບໍ່? ນີ້ ສຸດຍອດ ນີ້ ນີ້ ເຫັນບໍ່ທຸກຄົນ? ເຮົາກໍໄດ້ກິນອາຫານແລ້ວຕອນເຊົ້ານີ້ເນາະ, ໄດ້ອາຫານກິນແລ້ວທຸກຄົນ. ເອົ້າ ຂ້ອຍຊິໄປໃສ່ຢູ່ພຸ້ນອີກເນາະ. ແລ້ວກະບໍ່ໝັ້ນໃຈປານໃດວ່າຊິຖືກຄືເກົ່າບໍ່ເນາະ, ກະຊິໄປໃສ່ລອງເບິ່ງທຸກຄົນ. ແຕ່ບໍ່ຫຼາຍດອກ ຖືກນີ້ ສີ່ໂຕກໍພໍໄດ້ກິນ. ສຸດຍອດ ອາຫານຕອນເຊົ້າ ຫາງ່າຍໆເລີຍທຸກຄົນ. ບ້ານເຮົາຢູ່ບ້ານປ່າຊົນນະບົດເນາະ ຢູ່ສີລານອງ ເຫັນບໍ່? ປາກະ ໂອ້ຍ ເປັນຕາແຊບຫຼາຍທຸກຄົນ. ສ່ຳນີ້ແຫຼະ ບາຍບາຍ. ເອົາ ສະບາຍດີທຸກຄົນ. ເປັນຈັ່ງໃດ ກະປະມານນີ້ແຫຼະເນາະ. ຂ້ອຍໃສ່ມອງຢູ່ນຳສີລານອງບ້ານເຮົາ ບັນຍາກາດຕອນເຊົ້າທຸກຄົນ ກະໂຊກໝານແລ້ວໄດ໋ເນາະ. ບາດໜຶ່ງກະໄດ້ແຕ່ສີ່ໂຕເນາະ ກະພໍກິນແຫຼະທຸກຄົນ. ເອົາ ເປັນຈັ່ງໃດ ກະຄລິບນີ້ກະປະມານນີ້ແຫຼະທຸກຄົນເນາະ. ນີ້ເຫັນບໍ່? ໄດ້ປາແລ້ວ. ເອົາ ໄປເຫັນຄລິບນີ້ແລ້ວກະຂໍຝາກກົດໄລ ກົດແຊ ກົດຕິດຕາມ ຮັບຊົມຮັບຟັງແຕ່ຕົ້ນຈົນຈົບ ເພື່ອກຳລັງໃຈໃຫ້ບ່າວທອງເພັດເຮັດຄລິບຕໍ່ໄປທຸກຄົນເນາະ. ແລະ ພົບກັນໃໝ່ຄລິບໜ້າທຸກຄົນ.